ຊົມວິວນ້ອງເດີ ອັນນີ້ ຊົມວິວ ຊົມວິວ ນ້ອງຊິລົງເອົາໝາກບົວ ມາເດີ ໃຜຢາກໝາກບົວເດີ ດອກງາມໆ. ໃຜຢາກໝາກບົວ ຕາມມາເລີຍ. ໝາກບົວ ໝາກບົວ ມີຫຼາຍຢູ່. ລົງເອົາພໍໄດ້ຫຍ້ຳກ່ອນ. ບັນຍາກາດຍາມເຊົ້າ ເອົາໝາກບົວເດີ ກາງພຸ້ນໄດ້ ຜູ້ໃດບໍ່ຢ້ານປີງກໍຕາມມາເດີ ປີງຫຼາຍ. ໝາກຫຼາຍຢູ່ ປີງກໍຫຼາຍ ມີແຕ່ແນວຫຼາຍໆ. ໝາກຫຼາຍ ໝາກຫຼາຍ. ກຳລັງເປັນເບື້ອງນີ້ ກຳລັງຫຼາຍ ເບື້ອງນີ້ຫຼາຍຫຼາຍ ກຳລັງເປັນດອກ ຈະໄດ້ກິນໝາກແລ້ວແຫຼະ. ໝາກບົວທຳມະຊາດ. ຢູ່ກາງພຸ້ນຫຼາຍ ມີແຕ່ໝາກບັກໃຫຍ່ມັນ ແກ່ພ້ອມ ຊິໄດ້ແກ່ເອົາໝາກບົວແລ້ວ. ຄູ່ກັບໝາກທົ່ງນານີ້ ໝາກຂາມກໍຫຼາຍ. ໝາກຂາມກໍມີແຕ່ໝາກໃຫຍ່ໆ. ມາເດີ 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 ໃຜຊິກິນໝາກບົວ ຜູ້ບໍ່ຢ້ານປີງເດ້ຈັ່ງມາ ບໍ່ຢ້ານປີງບໍ່ມາກໍໄດ້. ແຄມລົດໄກ່ຂ້າງຖຽງນາ ເພິ່ນຢາມໝາກບົວນຳ. ມາເດີ ມາເດີ ກິນໝາກບົວ ກິນໝາກບົວ ຕັດ ຕັດໄມ້ເອົາໄດ້ແລ້ວ. ອອກພັນສານີ້ຈັດໄດ້ຈັກໂຕໄກ່ນີ້ ພໍດີ ພໍດີໜຶ້ງເລີຍນີ້. ໝໍນີ້ໂຕນເພາະອອກມາແລ້ວ.